ບໍ່? ມາຖາມ ຊິຖາມດີໆ. ເພິ່ນວ່າອັນຊິເຮັດປະຕູຫັ້ນນະ ບ່າວວິ. ໂດຍ. ໂອ້ ປະຕູຕົວນັ້ນເພິ່ນວ່າ ແບບວ່າມັນກວ້າງລາວວ່າ. ຝັງເສົາ ຝັງຫຼັກ. ໂອ້ ຝັງຫຼັກແບບວ່າ ໄດ້ຢູ່ບໍ່? ໄດ້ ໄດ້ ໄດ້. ອໍ ເພາະບໍ່ມີລົດໃຫຍ່ເຂົ້າມາດອກ ມີແຕ່ລົດຈັກນີ້ແຫຼະ. ໂດຍ. ກໍວ່າຊິເຮັດຕົວນັ້ນແຫຼະ ເຫັນເປີດ ມັນເປີດແລ້ວມັນກວ້າງເລີຍເນາະ. ຊຶ້ງແລ້ວບໍ່ນີ້? ຊຶ້ງແລ້ວ. ເຈົ້າແຫຼະເປັນຄົນແໜເນາະ. ຈະໄດ້ໃຫ້ແໜ ຍັງມັນບໍ່ຊຶ້ງເດ້. ຊຶ້ງແລ້ວ. ຊຶ້ງແມ່ນບໍ່? ຢ່າງງົວປ່າອອກແລ້ວ. ຕຶງບໍ່ນີ້? ເຫື່ອຈະແຕກ. ເຫື່ອຈະແຕກ. ໂອ້ ຂະຫຍັນຂະໜາດເນາະ ຂະຫຍັນຂັນແຂງ. ໃຈໃຫ້ບ່າວບາງແດ່ເດີທຸກຄົນເດີເນາະ ເພື່ອໃຫ້ບ່າວບາງໄດ້ມີກຳລັງໃຈສູ້ຕໍ່ໄປ ພໍ່ແມ່ພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີ FC ເບິດທຸກຄົນເດີພີ່ນ້ອງເດີ FC ນ້ອງສາຍຟ້າເນາະ. ມື້ນີ້ກະບ່າວບາງຫັ້ນເປັນໂທດແລ້ວພີ່ນ້ອງເອີຍ ເປັນໂທດນ້ອງສາຍຟ້າແຫຼະ ໄປມ້າງຮົ້ວເພິ່ນເນາະ ນ້ອງສາຍຟ້າ. ມື້ເຊົ້ານີ້ເຫັນງົວເຂົາເຕັມຢູ່ໃນນີ້ເລີຍ ກໍເລີຍຢ້ານງົວໄປຫັກກອກນ້ຳເຈົ້າ ນ້ອງສາຍຟ້າ. ສະບາຍດີນ້ອງສາຍຟ້າ. ໂດຍ ສະບາຍດີ ໂດຍ. ຢາກບໍ່? ມື້ນີ້ເຮັດຮົ້ວນຳກັນໄດ້ມື້ນີ້. ເຮັດບໍ່? ເຮັດຈັ່ງໃດຊະ ອ້າຍມ້າງແລ້ວເດ້. ກໍຊິໄດ້ເຮັດນຳກັນແຫຼະ. ໂດຍ. ໃຫຍ່ເຕີບບໍ່? ຂຸດອອກໄປອີກຈັກຫຼັກໜຶ່ງເນາະ ຈັກຫຼັກໜຶ່ງຫຼືສອງຫຼັກ. ໂດຍ. ປະມານຊ່ຳໂຕນີ້ນີ້ນະທຸກຄົນເນາະ ນ້ອງສາຍຟ້າເນາະ. ສອງຫຼັກ. ພໍດີສອງຫຼັກ. ແລ້ວເຮົາໄປຕັດເອົາໄມ້ຢູ່ຫັ້ນໄດ້ບໍ່? ໄດ້. ໂອ້ ໂອເຄ ຫຼືວ່າເຮົາຊິໄປຮັບຈ້າງຕັດອ້ອຍເລີຍບໍ່? ບ່າວບາງບໍ່ມີເງິນຊື້ນ້ຳມັນມາຫາແລ້ວໃດ໋. ໄປ ເຂົາໃຫ້ຕັດມັດເທົ່າໃດ? ນ້ອງສາຍຟ້າກໍບໍ່ເຄີຍໄປຈັກເທື່ອໄດ໋ເພິ່ນວ່າ. ໄປທຸກຄົນ ດຽວເປັນຈັ່ງໃດເຮົາກະມາລຸຍນຳກັນ. ມື້ນີ້ກະມາກັນສອງສາມ ເຮັດຕອນແລງເຮົາອະ ຢ່າພາເຮັດນະໂຕນີ້. ຢ່າພາເຮັດບໍ່? ເຮັດຕາມຫຼັງ. ເຮັດຕອນແລງ. ເຮັດຕອນແລງເນາະ. ໂອ້ ຊິເຮັດໂຕໃດ ເຮັດໂຕນັ້ນກ່ອນ. ເຮັດເອົາແບບປະຕູກ່ອນ. ໂຕໃດເຮັດຮົ້ວນະບໍ່? ໂດຍ. ບ່ອນປະຕູຮະ? ໂດຍ. ໂຕນັ້ນມັນເປັນຈັ່ງໃດໂຕນະ? ເອົ້າ ໄຂ່ອ່ອນແລ້ວມັນກວ້າງ ບ່າວນົງບອກ. ໂອ້ ໄຂ່ອ່ອນມັນກວ້າງ. ໄປຕິຊະ ໄປຫາບ່າວນົງດູ ບ່າວນົງຊິເຮັດໂຕໃດຊະປະ. ເອົາ ທຸກຄົນ ດຽວເຮົາຊິມາເບິ່ງນຳກັນເນາະ. ພຸ້ນ ທາງບ່າວບີກັບບ່າວນົງກຳລັງຢູ່ພຸ້ນເດ້ພີ່ນ້ອງ. ດຽວຊິມາຖາມເພິ່ນນຳກັນເນາະ. ນີ້ ອັນນີ້ຄັນເຮົາເຮັດອອກມານີ້ກະຊິປະມານຊ່ຳ ອອກມາອີກຈັກແມັດໜຶ່ງນະທຸກຄົນ ພໍດີຂຶ້ນໄປສູບໄດ້ສະດວກສະບາຍເລີຍເນາະ. ໄປທຸກຄົນ ດຽວຊິຂຶ້ນໄປຫາທາງພຸ້ນເນາະ. ນີ້ເດ້ເນາະ. ໂອ້ຍ ຖາມຂ້ອຍບໍ່? ມາຖາມ ຊິຖາມດີໆ. ເພິ່ນວ່າອັນຊິເຮັດປະຕູຫັ້ນນະ ບ່າວວິ. ໂດຍ. ໂອ້ ປະຕູຕົວນັ້ນເພິ່ນວ່າ ແບບວ່າມັນກວ້າງລາວວ່າ. ຝັງເສົາ ຝັງຫຼັກ. ໂອ້ ຝັງຫຼັກແບບວ່າ ໄດ້ຢູ່ບໍ່? ໄດ້ ໄດ້ ໄດ້. ອໍ ເພາະບໍ່ມີລົດໃຫຍ່ເຂົ້າມາດອກ ມີແຕ່ລົດຈັກນີ້ແຫຼະ. ໂດຍ. ກໍວ່າຊິເຮັດຕົວນັ້ນແຫຼະ ເຫັນເປີດ ມັນເປີດແລ້ວມັນກວ້າງເລີຍເນາະ. ແມ່ນ. ຢ້ານງົວເພິ່ນອອກແດ່. ແມ່ນໆ. ເຮັດໃຫ້ມັນຫອມໆເຂົ້າອີກຈັກໜ້ອຍໜຶ່ງເນາະ. ໂດຍ. ໃສ່ຫຼັກ ພໍ່ແມ່ພີ່ນ້ອງ ຂຸດໃສ່ຫຼັກເນາະ. ໃສ່ອີກຫຼັກໜຶ່ງໂອເຄແລ້ວ. ເອົາໃສ່ອີກຫຼັກໜຶ່ງແລ້ວກໍ ຫຼັກເຫັນແລ້ວ. ເຫັນແລ້ວບໍ່? ນັ້ນໆໆ ເນາະ ໄມ້ຕົວນັ້ນແຫຼະເນາະ. ແມ່ນ. ຄືຊິບໍ່ໄດ້ໃຊ້ຕິຕົວນະ. ມັນບໍ່ສັ່ນບໍ່? ມີບໍ່? ຫຼືວ່າມັນສັ່ນໂພດບໍ່? ມັນກະສັ່ນໂພດບໍ່? ໄປ ທຸກຄົນ ດຽວມາເບິ່ງນຳກັນ. ນ້ອງສາຍຟ້າ ຕຽມແບກໄມ້ໂລດແບບນີ້ຫາ. ເຈົ້າຖິ່ນເພິ່ນ ເອົາພັງລົງ ໜຶ່ງຊິໄດ້ພຽງແອວ. ອໍ ພໍດີແບບເປັນຫຼັກຈຶ່ງໄວ້ເນາະ. ຕໍ່ບໍ່ວະ? ຕໍ່ເອົາບໍ່? ພຸ້ນແຫຼະ ຫຼັກທີ່ເຮົາຕັດນັ້ນເດ້. ໄມ້ເສັ້ນທີ່ເຮົາຕັດເນາະ ເອົາມາຕໍ່ໃສ່ກໍຄົງຈະໄດ້ຢູ່ທຸກຄົນ. ໄປ ສະບາຍດີບ່າວວີ. ໂດຍ ສະບາຍດີພີ່ນ້ອງ. ປາດໂທ້ ມື້ນີ້ກໍຊິໄດ້ລຸຍກັບສາຍຟ້ານະບັດນີ້ເນາະ. ໂດຍ. ມອບວຽກໃຫ້ສາຍຟ້າເລີຍມື້ນີ້. ນ້ອງສາຍຟ້າເປັນຄົນບອກເດີ ເຮັດຫຍັງເດີ ດຽວຊິເຮັດເທີເນາະ. ໄປ ດຽວໄປເບິ່ງບ່າວນົງເພິ່ນກຳລັງຊິຈັດການຕັດໄມ້ບໍ່? ພ້າເຈົ້າເດ້ແຫຼະ. ໄປ ໄປເດີ ໄປເດີ. ບໍ່ເລີຍເນາະ ເພິ່ນວ່າບ່າວນົງວ່າຊິຕໍ່ເດ້ນີ້. ເອົາ ເຮົາຊິຕໍ່ຫຼັກເອົາ. ນ້ອງສາຍຟ້າເບິ່ງນຳດູນີ້ ຊິຕໍ່ໂຕໃດນີ້ຮະ ຫຼືວ່າຊິຕັດໄມ້ຍາວນີ້ເລີຍບໍ່? ມັນຍັງແຂງແຮງເດ້ ບໍ່ຕ້ອງຕໍ່ເລີຍເນາະ. ເອົາບໍ່? ນີ້ ວ່າຊິອັນ ສວນສາຍຟ້າຕັດເອົາເລີຍເດ້ນີ້ ຫຼືວ່າເອົາໂຕຍາວເລີຍບໍ່? ມີແນວເຮັດບໍ່ໂຕຍາວ? ບໍ່ມີ. ດຽວເພິ່ນຊິເຮັດເຮືອນຄົວເດ້ຊະ ເພິ່ນເອົາໄມ້ໂຕອື່ນບໍ່ໂຕນະ? ແມ່ນໆ. ເອົາໄມ້ໃໝ່ເນາະ ສະແດງວ່າເຮົາຕັດເອົາໂຕນີ້ກໍໄດ້. ທຸກຄົນ ດຽວຊິຈັດການໃຫ້ເນາະ ວ່າຈັກແມັດ ຈັກແມັດຍາວນະ ພໍ່ແມ່ພີ່ນ້ອງ. ໄປ. ນ້ອງສະເໝືອຍໄໝ? ສະເໝືອຍອີກແລ້ວ. ໂອ້ຍ ຢາກເຮັດໃຫ້ເຈົ້າໃຫ້ມັນແລ້ວນີ້ແຫຼະເນາະ ຢ້ານງົວ ຈັກໜ້ອຍງົວປ່າເຈົ້າຊິອອກໄປເດ້ຊະ. ເຮັດເທື່ອລະຂັ້ນເທື່ອລະຕອນເດ້ ເນາະ. ຊິເຮັດອັນປະຕູໂຕນີ້ໃຫ້ມັນແລ້ວກ່ອນ ແລ້ວຈຶ່ງມາເຮັດຮົ້ວເນາະ. ເຮັດເທື່ອລະຂັ້ນເທື່ອລະຕອນ. ເຮັດແລ້ວໂຕນັ້ນກໍມາເຊົາໃໝ່ຊົ່ວໂມງໜຶ່ງ ຈັ່ງເຮັດໂຕນັ້ນອີກ. ໂອ້ ແນວນັ້ນບໍ່? ເອົາ ໄດ້ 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 ມານັ່ງກິນໝາກໂມກ່ອນເນາະ. ນ້ອງສາຍຟ້າມານັ່ງກິນໝາກໂມກ່ອນ. ເຮັດໃຫ້ນ້ອງສາຍຟ້ານີ້ ຫ້ວຍ ນ້ອງສາຍຟ້າວ່າມີຂອງກິນມາໃຫ້ໂລດໃດ໋ ນ້ອງສາຍຟ້າຊະມີ ໝາກໂມກໍສອງລູກພຸ້ນເນາະ ລູກບັກໃຫຍ່ໆນະທຸກຄົນ. ນ້ອງສາຍຟ້າວ່າພ້ອມໃຫ້ກິນສະເໝີເນາະ. ໂອ້ ໄປຊະທຸກຄົນເນາະ. ພ້ອມຢູ່ບໍ່ ນ້ອງສາຍຟ້າ? ພ້ອມມາແລ້ວ ແຕ່ຄືເວົ້າຄ່ອຍແທ້ເນາະ. ຫຍັງຄືລະ ນີ້ ໄມ້ເຊັນໂຕນີ້ນີ້ເນາະ ຊິເອົາໄປເຮັດນະທຸກຄົນ. ເບິ່ງ ດຽວເອົາເສມກ່ອນເນາະ ເອົາເສມເຕັມ ຊິໄດ້ເຮັດຫັ້ນນະທຸກຄົນ. ເພາະວ່າມາຫານ້ອງສາຍຟ້າກະ ຄັນເພິ່ນຢູ່ຜູ້ດຽວກະແນວນັ້ນແຫຼະເນາະ. ຖ້າເຮົາມາເຮັດຊ່ອຍເພິ່ນກະໂອເຄຢູ່ທຸກຄົນເອີຍ ກະບໍ່ໄດ້ເຖິງຂັ້ນວ່າຍາກອີ່ຫຍັງຕ່າງໆຫັ້ນນະ. ພໍດີວ່າເຮົາເຮັດໄດ້ກະຊິເຮັດຊ່ອຍເພິ່ນເນາະ ບ່າວນົງເນາະ. ໂດຍ. ຢາກໃຫ້ ນີ້ ເຮົາເອົາໂຕນີ້ໄປຕໍ່ໃຫ້ມັນຍາວ. ໂອ້ ນີ້ໆ ຄ້ອນຕີຢູ່ເທິງພຸ້ນເດ້ເນາະ. ຄ້ອນຕີເດ້ນະ. ໄປ ເອົາ ເຮີສາຍຟ້າ ເອົາຄ້ອນຕີມາໃຫ້ແດ່ເດີ. ດຽວຢຽບຕະປູເດີ. ນີ້ເດ້ ໄມ້ໂຕນີ້ນີ້ຄືເພິ່ນຊິຕໍ່ອອກເລີຍນະ ພີ່ນ້ອງ. ນີ້ ຕໍ່ອອກມານີ້ເລີຍນະ. ມັນກະຈະຍາວເນາະ ເພື່ອເຮົາພັງກະລົງວິດໂຕນີ້ເລີຍ. ຮະ ມີແຕ່ເອົາຕະປູແຫຼະ. ໂອ້ ສາຍຟ້າວ່າເອົາສິວວ່າຊັ້ນເນາະ. ສາຍຟ້າຊິໃຫ້ເອົາສິວເລີຍບໍ່? ໄປ ດຽວບ່າວນົງເພິ່ນຕໍ່ແລ້ວລະ. ສາຍຟ້າເພິ່ນວ່າແລ້ວກໍຊິຫິ້ວເບື້ອງດຽວອີກ. ໂອ້ຍ ມີໜັກບໍ່ນີ້ຮະ? ບໍ່ໜັກເຊີຍເນາະ. ພ້ອມລຸຍເພິ່ນວ່ານະ. ບ່າວສາຍຟ້າເພິ່ນວ່າມັນກວ້າງວ່າຊັ້ນ ນ້ອງສາຍຟ້າວ່າ ມັນກວ້າງແລະຢ້ານງົວອອກບໍ່? ອັນນີ້ເຮັດພໍແຕ່ໃຫ້ລົດຈັກເຂົ້າອອກໄດ້ເນາະ. ນີ້ເດ້ທຸກຄົນ ເຊິ່ງແລ້ວບໍ່ນີ້? ເຈົ້າແຫຼະເປັນຄົນແໜເນາະ. ຈະໄດ້ອ້າຍແໜ ຢ້ານມັນບໍ່ເຊິ່ງເດ້. ເຊິ່ງແລ້ວ. ເຊິ່ງແມ່ນບໍ່? ພໍດີບໍ່ນີ້? ພໍດີລົດຈັກເຮົາ. ເຊິ່ງພີ້ບໍ່? ໂອ້ ມັນຄືຄົດໆເລີຍ. ຄົດນະ. ເອົ້າ ນີ້ແທກເບິ່ງນີ້. ເອົາໄມ້ເດ້ແທກລົງເລີຍ. ເອົາສຽມນີ້. ສຽມແທກບໍ່? ເອົ້າ ມາຊິຈັບ. ສ່ຳນີ້ເດີ. ເອົາໄມ້ນັ້ນເລີຍ. ເອີຍ ຢ້ຽມ. ໂອ້ຍ ຢ່າງສວຍ ຢ່າງສວຍ ສາຍຟ້າ ສາຍຟ້າໂຄດສະຫຼາດເລີຍທຸກຄົນ ເຫັນບໍ່? ນີ້ ເຊິ່ງບໍ່ນີ້? ຂ້າງນີ້ເດ້ ເອົາ ຂ້າງນີ້ເດ້ ນີ້ ຂ້າງນີ້ເດ້ບັດນີ້ ຂ້າງນີ້ ບໍ່ ຂ້າງນີ້ ເອົ້າ ມັນຄືເຊິ່ງໄວ້ນັ້ນນະ. ເອົາບ່ອນນີ້ເນາະ. ໄດ້ແມ່ນບໍ່? ສ່ຳນີ້ແມ່ນບໍ່? ໄດ້ ໄດ້ ສ່ຳ ໃຫ້ລົດຈັກເຂົ້າບໍ່ແມ່ນບໍ່? ວິດບໍ່ນີ້ ຫຼືວ່າເອົາສ່ຳນີ້? ພໍໜ້ອຍໂພດ. ນີ້ບໍ່? ເອົາລົດຈັກ ລົດຈັກເອົາ ລົດຈັກມັນມີແຫວນໃດ. ເອີຍ ຂະໜາດສ່ຳນີ້ມັນຍັງມຸດເຂົ້າໄດ້. ສ່ຳນີ້ເນາະ. ກວ້າງຫຼາຍມັນກໍບໍ່ດີເດ້ຫາມັນ. ສ່ຳນີ້ເນາະ. ແມ່ນ. ພໍດີເຫາະ? ອ້າວ ຊິຂຸດໃຫ້ເດີ ໂອເຄ. ຢືນເປັນກຳລັງໃຈໃຫ້ຊື່ໆ ໂອເຄ. ເອົາ ໃສ່ປາກມັນແດດ. ນບັດນີ້. ໂອ້ ເປັນກຳລັງໃຈໃຫ້ໄກ່ແທ້ເນາະ. ກຳລັງໃຈໄກ່ແທ້ ຮະ? ໄດ້ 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 ດຽວເປັນໄຂ່. ເອົາ ດຽວຕອນນີ້ບ່າວນົງເພິ່ນຊິຂຸດແລ້ວ ພໍ່ແມ່ພີ່ນ້ອງເອີຍ. ມາຂຸດກ່ອນ ຂຸດກ່ອນແວ່ພີ່ນ້ອງ. ໂອ້ ຕົວນີ້ກໍໄມ້ຊອດເນາະ. ໂອ້ຍ ຮ້ອນແດດເລີຍເນາະ ແດດເນາະ. ເອົາບໍ່ ດຽວມັນມີແລ້ວ ເຈົ້ານີ້. ນີ້ມັນຊິແລ້ວແຫຼະ. ມັນແດດແລ້ວໄປຫາເລີຍບໍ່? ເລິກແລ້ວເດີພໍ່ແມ່ພີ່ນ້ອງຕອນນີ້. ໃກ້ແລ້ວບໍ່ນີ້? ໃກ້ແລ້ວ ໃກ້ແລ້ວ. ໂອ້ ສາຍຟ້າໃກ້ແລ້ວເດີ. ແຕ່ວ່າຢູ່ທາງລຸ່ມນີ້ເປັນດິນອ່ອນເນາະ. ແມ່ນ. ມັນແຂງແຕ່ຢູ່ເທິງນະພີ່ນ້ອງ ເພາະວ່າອັນນີ້ເພິ່ນມາຖົມໃໝ່ອັນນີ້. ໂອ້ ແດດກໍແຮງພິລຶກພິໂລອີ່ຫຼີນີ້. ອີກໜ້ອຍໜຶ່ງ. ອາຍຸ ຈະເປັນດິນແຂງນີ້ ໂອ້ຍ ຂຸດຍາກເລີຍແຫຼະ. ເລິກແລ້ວ ພໍແລ້ວ. ເອົາປະ ຍົກເສົາຂຶ້ນເບິ່ງຫຳບາດນີ້. ຍົກເສົາເບິ່ງຫາ ເອົາທາງນັ້ນບໍ່ລົງ? ເອົາທາງຂີ້ໄລ່ລົງ. ທາງຂີ້ໄລ່ລົງເດີ. ແລ້ວກໍບອກ ເອົາທາງນີ້ເນາະ. ອຶບ ຈັບດີໆເດີ ທັບຫົວກັນໄດ໋. ສອງມື ສອງມື ແຂງແຮງ. ເປັນຫຍັງມືໜຶ່ງ? ສຽນ. ຄົນເກັ່ງຕ້ອງແຂງແຮງ. ສຽນບໍ່? ກຶບ ອຶບ ອຶບ ລາຍນີ້ເນາະ ນີ້ພໍດີເລີຍເດ້ນີ້. ເອົາທາງນີ້ ເອົາທາງນີ້. ເອົາມາປິດ ເອົາມາປິດ. ເອົາດິ ເພິ່ນຖົມກ່ອນເນາະ. ປິດ ປິດເລີຍ ປິດອອກ ບໍ່ວ່າງອອກ. ໂອ້ ເອົາມັນກໍເບິ່ງບໍ່ໄດ້. ປິດມີໃຫ້ເຂົ້າເລີຍ. ໂອ້ຍ ຂຸດເລິກຫຼາຍມັນຊິຕ່ຳ. ງົວບໍ່ດອງຕິທາງນີ້? ຮະ? ດອງ ດອງນະ ດອງບໍ່? ປ້າ ງົວຍັງຄືຊິເກັ່ງແທ້. ແບບນີ້ຕ້ອງຈັດການແລ້ວ ງົວຕົວໃດ? ງົວປ່າມັນຫຼາຍໂຕ. ຈັກຕົວເດ້ງົວປ່າ? ຫຼາຍ. ງົວນີ້ກໍແຕ່ຍົວໆເນາະ ຈັກຕົວນ້ອຍຕົວໃຫຍ່ເພິ່ນລະ. ມັນຊິປີນຂຶ້ນມານັ່ງນີ້ ຖ້າຈັບມືຕິດໄຂ່. ຕອນນັ້ນໄດ້ບໍ່? ອ້າວ ບາດນີ້ ບ່າວບາງຕອກ ບາດນີ້. ນີ້ ໂອ້ຍ ຄັກຫຼາຍ ຄັກຫຼາຍ. ດຶງ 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 ຫຳ ດຶງເດີ. ເອີຍ ແມ່ນຫຼາຍມາກເລີຍ. ເອົາທາງໃດກ່ອນນະ? ໂອ້ຍ ເຫັນດີໆບໍ່? ຈະມີເຖິງເຮົາບໍ່ນ້ອງ? ສາຍຟ້າເຫັນດີໆເດ້. ນີ້ ແໜ້ນຕຶ້ງ ແໜ້ນດີ. ເດີ ຕີນເດີ. ມອງໄດອີກສາຍຟ້າ? ທາງກາງບໍ່? ກາງບໍ່? ກາງຕໍ່ບໍ່? ກາງເອົາເດ້. ກາງເນາະ ໂອເຄ. ຕາມໃຈ ຕາມໃຈທ່ານຜູ້ຊົມ ຕາມຄົນເຮັດ. ຕາມຄົນເຮັດ. ບໍ່ແນ່ນອນ ຢ້ານງົວອອກຂອງເຈົ້າແນ່. ຢ້ານງົວປ່າອອກນັ້ນແຫຼະ. ຕຶງເບິດນີ້ ອີກເບິ່ງດູ. ໂອ້ ໂຕພຸ້ນຫຼຸດ ຫຼຸດແລ້ວເນາະ. ໃສ່ອີກຫຼັກເນາະ ມີຫຼັກນ້ອຍບໍ່ຫຳ? ເດ້ ໂອເຄ ໂອເຄ ເປັນຫຼັກນ້ອຍຢູ່ ດຽວຂຸດໃຫ້ ບໍ່ຍາກ ບໍ່ຍາກ. ບໍ່ເອົາກໍຢ່າເນາະ ຫຼັກດຽວນະ. ເອົາ ບໍ່ໄດ້ ໃຫ້ມັນແໜ້ນຕຶງ ໃຫ້ມັນແໜ້ນເດ້ ໃຫ້ເຂົາຖາມໃຜເຮັດ ຄັນເຮັດບໍ່ດີນະ ເຂົາຊິວ່າເດ້ ເຂົາຊິຖາມຫາ ໃຜເຮັດແທ້ເນາະ. ໃຜເຮັດ. ເອົ້າ ສຳເລັດ ໂອເຄ ແຕ່ວ່າ ດິນມັນອ່ອນຢູ່ ສາຍຟ້າ ບໍ່ຕ້ອງເປັນຫ່ວງ. ເຮົາໄປນັ່ງຖ້າຢູ່ຮົ່ມກ່ອນເດີ. ຢ່າເປັນໄຂ້ເດ້. ຊິອັດໄວ້ເລີຍວ່າ ໂອ້ຍ ສົມ ອັນລອງເບິ່ງ ຊິອັດໄວ້ເລີຍ ລັກເດ້ສະບັດນີ້. ບໍ່ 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 ເອົາຕົວນີ້ ມາຕຳ ມາຕຳ. ໄຖໄດ້ບໍ່ ສາຍຟ້າ? ໄຖແບບສະບາຍໆເນາະ ໄຖແບບງ່າຍໆ. ນີ້ ອັດເບິ່ງດູຫະ ອັດໃຫ້ເບິ່ງດູ. ມີເຂົາອັດບໍ່? ບ່າວນົງເພິ່ນຊິເຮັດ ຖົມຫຳ ຖົມ ແລ້ວກະມັນກະຊິຄຶ່ງໄປອີກ ໃນລະດັບໜຶ່ງ. ສຽມ ຕຳເດີ. ເນາະ ທຸກຄົນ ຖືວ່ານີ້ແຫຼະ ມັນຢູ່ບໍ່? ຕຳຫຳ ມັນຄືຕ່ຳແທ້. ນີ້ກໍຈັບຫຼັກຕົວນັ້ນເລີຍແຫຼະ ນີ້ຕົວນັ້ນ ຕຳ. ເອົາ ຖືວ່າແລ້ວເດ້ນີ້ ສຳເລັດເດ້. ເອົາສຽມ. ໂອ້ ເພິ່ນຊິໄປມ້າງເອົາຫຼັກຕົວນັ້ນນີ້ບໍ່? ບໍ່ມ້າງ ບໍ່ມ້າງຫຳ. ພໍແລ້ວຕິ. ໂອ້ ຕະປູ ຢ່າມາຢຽບແຖວນີ້ເດີ ລະວັງເດີ. ເອົາຕຳນີ້ ມັນຢູ່ເດ້ນີ້ສະພາບເນາະ ເວລາອັດກະດຶງມານີ້ເລີຍທຸກຄົນ. ລະວັງສຽມເດີ. ນີ້ເນາະ ດຽວຊິອັດໃຫ້ເບິ່ງເນາະ ອັດຕຶບນີ້ເລີຍ ນີ້ເນາະ ເກາະໄວ້ນີ້ເລີຍ ຕົວລຸ່ມນີ້ກະເກາະໄວ້ນີ້ເລີຍ ນີ້ ສ່ຳນີ້ກະ ຕົວນີ້ເກາະໄວ້ນີ້ເລີຍທຸກຄົນ ເຫັນບໍ່? ສະບາຍແລ້ວ ນ້ອງເພິ່ນເອົາອອກເອົາເຂົ້າກະບໍ່ຕ້ອງຍາກ ບໍ່ຕ້ອງຍາກເອົາໄປໄກເນາະ. ລົມມັນມາທາງນີ້ ເປັນອາຫານ ເອົາ ເຊືອກມາມັດ. ປູໄດ້ແລ້ວກໍເມື່ອຍ. ໂອ້ ຊິຂຸດກະປູອີກ ເພິ່ນເຮັດຫຍັງ? ກະປູ ບ່າວບີເອົາຂອງກິນມາຕ້ອນແລ້ວເດ້. ຮະ? ເປັນແລ້ວເມື່ອຍຢູ່ບໍ່? ເມື່ອຍ ເມື່ອຍ ເມື່ອຍຈົນແຕກ. ໂອ້ ຂະຫຍັນຂະໜາດເນາະ ຂະຫຍັນຂັນແຂງ ສຸດຍອດເນາະ. ກໍຄືພາກັນຕໍ່ແລ້ວແຫຼະທຸກຄົນເນາະ ຕໍ່ແລ້ວກໍຈັກໜ້ອຍຈຶ່ງເອົາເຫຼັກລວດໄປໃຫ້ບ່າວນົງເນາະ. ລວດບໍ່ມີໃດ໋. ນີ້ ເຫຼັກຫຍັງຊະ? ເຫຼັກກັງ ເຫຼັກກັງ ກັງບໍ່ໄດ້ໃຊ້ເດ້. ຕະປູເບິ່ງແດ່ ຕະປູນີ້ກໍເຫຼືອມາອີກ. ນີ້ ເອົາຕົວນີ້ມັດໄວ້ເນາະ ມັດບ່ອນຫຼັກຫົວໜ້ອຍ. ໄດ້ເຊືອກກໍມີເນາະ ເອົາເຊືອກເອົາບໍ່ເຈົ້າວ່າ? ນີ້ເຊືອກ ນີ້ເຊືອກໜ້ອຍ. ເຮົາປິດເຄື່ອງມັນຄືເປັນ ບໍ່ຊັ້ນເນາະ. ເອົາ ວິດີໂອໜ້າເດີທຸກຄົນເດີ ໂອເຄເນາະ ທີ່ຕິດຕາມ ແລະ ຮັບຊົມມາໂດຍຕະຫຼອດນະ ກະເປັນກຳລັງໃຈໃຫ້ບ່າວບາງແດ່ເດີທຸກຄົນເດີເນາະ ເພື່ອໃຫ້ບ່າວບາງໄດ້ມີກຳລັງໃຈສູ້ຕໍ່ໄປ ພໍ່ແມ່ພີ່ນ້ອງ. ກະຂໍໃຫ້ FC ຮັກແພງນ້ອງສາຍຟ້າຄືເກົ່າ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນກະ ແຕ່ເກົ່ານີ້ໄຂປະຕູນີ້ຍາກບໍ່? ໂອ້ ະວ່າເຮົາໄຂແລ້ວມັນຊິຫຼຸດອອກໄປໄກໆ ຍາວໆເນາະ. ແລ້ວຕອນເຈົ້າຊິດຶງມາອັດແລ້ວມັນກະໜັກເຈົ້າອີກແມ່ນບໍ່? ໂດຍ. ແຕ່ວ່າໂຕນີ້ເຈົ້າໄປລອງໄຂເບິ່ງ ລອງອັດເບິ່ງ ເປັນຈັ່ງໃດບາດນີ້? ຄັກຢູ່. ໂອ້ ງ່າຍກວ່າເກົ່າແມ່ນບໍ່? ໂອ້ ງ່າຍກວ່າເກົ່າເດ້ພີ່ນ້ອງ ກໍຖືວ່າສຳເລັດສົມບູນເນາະ. ເອົ້າ ວິດີໂອໜ້າຈຶ່ງມາພໍ້ກັນໃໝ່ເດີທຸກຄົນເນາະ. ວ່າມັນອອກລົມຢູ່ບໍ່ຊ້ຳ? ລົມ ລົມ ແຕ່ວ່າເຈົ້າໄຂມັນກໍຊິສະດວກສະບາຍກວ່າເກົ່າຫັ້ນນະ ມັນຊິບໍ່ໄດ້ໜັກເຈົ້າ. ຄືແຕ່ເກົ່ານະ ໂອ້ ເຈົ້າໄປໄຂມັນກໍໜັກເດ້ ມັນໄກເນາະ ລະດັບ 2 ແມັດ 3 ແມັດທຸກຄົນ. ນ້ອງເພິ່ນດຶງຕາໜ່າງອອກ. ເອົ້າ ຂອບຄຸນ ຂອບຄຸນທີ່ຮັບຊົມເດີພີ່ນ້ອງ ວິດີໂອໜ້າພໍ້ກັນໃໝ່ ສະບາຍດີ ສະບາຍດີ. ກ້ອງຈົນຫຼຸດໂບກໄປເລີຍຄ່າ ຫຼັງກ້ອງ. ໂອ້ ມັນໝຸ່ນໝົດເດ້ນີ້ ເຮ ຈັກໄປເຮຢູ່ໃສ. ເຮ ຈັກມັນຈັ່ງໄປ ຈັກມັນໄປຕົກຢູ່ໃສ ຫາກໍບໍ່ເຫັນແຖວລົດ. ຊິສົງໄສມັນຕົກນຳທາງມາວ່າຈັກແຫຼະ. ກໍຍັງພໍໄດ້ຕັ້ງຢູ່ ແກ້ໄຂໄປກ່ອນ. ມື້ວານນີ້ບໍ່ເຫັນ ບໍ່ ອັນເປັນປ່ອງນີ້ ບໍ່ເຫັນວານນີ້ ເປັນປ່ອງນ້ອຍໆເດ້. ນີ້ອັນລັອກນີ້. ອ້າວ ມື້ ເອົ້າ ບໍ່ໄດ້ເຫັນແຕ່ດົນເລີຍຄັ້ງ. ແມ່ນຊິບໍ່? ໂດຍ ເຫັນແຕ່ມື້ໂຕເຮົາມາກິນເຂົ້ານຳກັນ ຍັງບໍ່ທັນໄດ້ເຫັນ. ບໍ່ ອ້າຍໄດ້ໃຊ້ມື້ນີ້ ອ້າຍໃຊ້ຕອນມາ ບັດເມືອຮອດເຮືອນພັດບໍ່ເຫັນ. ເຮຍແລ້ວ.